ລົງນ້ຳໄວ້. ແມ່ນໆເນາະ ພໍດີອັນ ເຫັນວ່າສ້າງຂຶ້ນມາເທມາຫຍັງກະພໍໄດ້ໃຊ້ນ້ຳຝົນເອົາ. ບ່ອນເຊົາ ບ່ອນຢູ່ ບ່ອນຕົ້ນ ບ່ອນເຊົາ ບ່ອນນອນເລີຍເນາະ. ຖ້າວ່າຢາກເຮັດຄົວກໍຄືຊິເອົານ້ອຍໆກໍໄດ້ເນາະ. ຢຽບຫຍັງແລ້ວນັ້ນ? ຈົກກັບໝາກຈົກເພິ່ນບໍ່ຈັກອັນນີ້. ເຢັນບໍ່? ເຢັນ. ມັກບໍ່ແບບນີ້? ມັກ. ກິນເຂົ້າຍັງຫຳ? ຄືປັ້ນເຂົ້າເກືອກດິນແລ່ນເລັກນ້ອຍກໍໄດ້ເນາະ. ເອົາເນາະ ມາບ້ານມາຊ່ອງກໍບໍ່ໄດ້ຢູ່ຊື່ໆນະ ນ້ອງຊາຍເຮົານີ້ເນາະ. ເອົາເນາະ ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະ ທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າພີ່ນ້ອງເນາະ. ມື້ນີ້ເນາະ ແວະວຽນຢ້ຽມຢາມທາງນ້ອງຊອນອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມວ່ານ້ອງເພິ່ນຊິເຮັດຫຍັງເດ້ທາງນີ້ເນາະ ລຸກຄຸກຂົ້ວຢູ່. ນ້ອງຊາຍນີ້ກະບໍ່ພັກບໍ່ເຊົາ. ເຮັດຫຍັງນ້ອງ? ສາໃໝ່ນີ້. ຮັກຫະ? ສາໃໝ່. ອັນຫຍັງເກາະ? ອາສາໄມ້. ອາສາໄມ້. ໂດຍ. ອໍ ເກັບໄມ້ອອກນີ້. ໂດຍ. ເອົາ ເກັບອອກໄວ້ນີ້ເນາະ ໄວ້ ໂດຍ ດັງຟືນດັງໄຟ. ໂດຍ ຊິຖົມຂີ້ດິນ. ຮະ ຊິຖົມຂີ້ດິນບໍ່? ໂດຍ. ມີແລ້ວບໍ່ສວນ? ສວນນັ້ນ. ໄປໆ ຊັ້ນ ຊິຊ່ອຍເນາະ. ໂດຍ. ເອົາ ກ່າຍຂຶ້ນນີ້ບໍ່? ແລັດລົງລົດບໍ່ນີ້? ໂດຍ. ຢ້ຽມ ໂອເຄເນາະ. ໃຊ້ລົດເຂັນ ໂອ້ ລົດເຂັນຊ່າງເພິ່ນນີ້ບໍ່? ເອົາເນາະພີ່ນ້ອງ. ເຮັດໄປທາງອື່ນໝົດເລີຍ. ເອົາ ເອົາ ແຂນລາວບັກໃຫຍ່ໜຶ່ງ ຄືຊິໄວດອກ. ໃຫຍ່ແຕ່ແຂນ ເມື່ອຍເຮັດແນວໃດ? ເມື່ອຍຄືກັນເນາະ. ເອົາ ເບິ່ງກ່ອນພີ່ນ້ອງເນາະ. ເອົ້າ ອ້າຍຊິຕິດໝາກລະເບີດໃຫ້ເຈົ້າ ອ້າຍຊິຊວດໃຫ້ມາ ເຈົ້າຍູ້ເດີ. ເອົ້າ ສະບາຍດີປ້າລຸງເລີຍບໍ່? ຍັງ. ສະບາຍດີປ້າລຸງກ່ອນພຸ້ນ. ສະບາຍດີປ້າລຸງ ເນາະ. ມື້ນີ້ນ້ອງຊອນຊິເຮັດຫຍັງ? ຕັກດິນບໍ່? ຊວນຕັກດິນ. ເຈົ້າຍູ້ເດີ ອ້າຍຊິຕັກໃຫ້ເດີ. ໂດຍ. ໂອ້ ໂຕດ້າມຊວນເພິ່ນກະ ໂດຍ ບໍ່ໄດ້ໜັກນຳດິນໄດ໋ນີ້. ໂດຍ. ໜັກນຳດ້າມຊວນໃຫຍ່ໂພດ ໂດຍ ພີ່ນ້ອງ. ໄປຢືມຊວນໃຜນີ້? ຊວນຊ່າງນີ້ບໍ່? ເອີ ຊວນ ເອົາ ເອົານ້ອຍໆ ເອົາ ມັນຊິໜັກເຈົ້າຂອງແດ່. ໂດຍ. ເຮັດ ບໍ່ແມ່ນມັນຊິໜັກ ກະມັນຢາກຊິຕົກ ໝົດນ້ອຍໆ ເຮັດເລື້ອຍໆ ນີ້ເຫັນ ຫຼົ່ນແລ້ວຕົວໜຶ່ງ. ໂອ້ ເຮັດ ຝົນກໍຊິຕົກແລ້ວພີ່ນ້ອງເນາະ. ໂອ້ຍ ຕັກດິນສອງບາດກໍເມື່ອຍ ຂ້ອຍກໍໄດ້ເນາະ. ສ່ວນດິນຊ່ອຍນ້ອງເພິ່ນກ່ອນພີ່ນ້ອງເນາະ ມື້ນີ້ເນາະ. ມາລາວກໍບໍ່ໄດ້ຢູ່ຊື່ໆເດ້ພີ່ນ້ອງເນາະ. ກິນເຂົ້າແລ້ວບໍ່ນ້ອງຊອນ? ກິນແລ້ວ. ໄດ້ຫຍັງກິນເຂົ້າ? ກິນສົ້ມປາມື້ວານນີ້. ສົ້ມປາ. ສົ້ມມັນພານມື້ວານທີ່ບ່າວບຸນຊື້ມາໃຫ້ບໍ່? ໂດຍ. ມີທາງບ່າວບຸນເພິ່ນແຈ້ງຂ່າວດີຫຍັງມາແດ່ມື້ນີ້? ແຈ້ງຂ່າວທີ່ເອື້ອຍຊື້ຕາກະໂລ. ອໍ ຊື້ກະໂລກະເບື້ອງໃຫ້ຫັ້ນ. ໂດຍ. ເນາະ ເຮັດໄດ້ຊະວ່າງົບບໍ່ພໍ ຊິໄດ້ໄປເຮັດວຽກໃຊ້ໜີ້ແລ້ວເດ້ນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ເອົາເບິ່ງກັນໄປເລື້ອຍໆເນາະ. ເອົາ ໄປ ພໍແລ້ວ ເອົາຫຼາຍໆ ມັນຊິເມື່ອຍ ມັນຊິໜັກເຈົ້ານະ. ເຫັນຢູ່ບໍ່ພີ່ນ້ອງເນາະ? ເອົາ ມາຮອດບ້ານຮອດຊ່ອງເນາະ ເພິ່ນກໍບໍ່ໄດ້ຢູ່ຊື່ພີ່ນ້ອງເນາະ. ຂົນດິນຢູ່ໄວໆ ລາວກະ ກິນເຂົ້າຍັງຫຳ? ຄືປັ້ນເຂົ້າເກືອກດິນແລ່ນເລັກນ້ອຍກໍໄດ້ເນາະ. ຝົນຕົກຖືກຝົນຊິບໍ່ເປັນໄຂ້ບໍ່ນີ້? ມັນບໍ່ນ້ອງຊອນອັນນີ້? ຮະ? ປົ່ງຂຶ້ນມານີ້ມັນບໍ່ນີ້? ມັນ ຕົ້ນມັນເນາະ. ອັນນີ້ໃຜຂຸດອັນນີ້? ເຮົາຂຸດເອງ. ທາງໜ້ານັ້ນກໍແມ່ນບໍ່? ໂດຍ. ເລີຍແຫຼະພຸ້ນ. ໂອ້ ເມື່ອຍເດ້ຕັກດິນນີ້ກໍໄດ້. ເມື່ອຍລະ ບໍ່ເຮັດຝົນຕົກນັ້ນແຫຼະເຢັນ. ໂອ້ໂຫ ມັນຊິບໍ່ເປັນໄຂ້ບໍ່ນ້ອງຊອນ? ບໍ່ ເຢັນສະບາຍ. ໄຂ້ຍາກຢູ່ເດ້ນີ້. ໄດ້ກ້າມທ້ອງເດ້ນີ້. ໄດ້ຊິກແພັກລະ. ຊິກແພັກບໍ່? ມັກບໍ່ເຈົ້າຊິກແພັກ? ປຽກ. ຝົນຕົກປຽກ. ຝົນຕົກຮຳແລ້ວບາດນີ້ ເຮັດ ຕ້ອງຄົບຝົນກ່ອນພີ່ນ້ອງເນາະ. ບໍ່ໄດ້ ບໍ່ໄດ້ ຖືກໄມ້ນີ້ໄມ້ຕາຍຄລໍ. ດຽວ ດຽວນ້ອງ ດຽວ ຄົບຝົນກ່ອນ ຄົບຝົນກ່ອນ. ຝົນຕົກແລ້ວ ຝົນຕົກແລ້ວ. ໂອ້ ໂທ້ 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 ໂທ້. ຫັ້ນ ໄປເຮັດຕາກຝົນນີ້ປຽກ ເປັນໄຂ້ໂລດໃດ໋. ເບິ່ງຊິ ຮະ? ຊິເຮັດຝົນຕົກນັ້ນແຫຼະເຢັນ. ຝົນຕົກຊິເຢັນບໍ່? ເອີ ເອົາໃໝ່. ເຈົ້າຊິເຮັດໄດ້ນີ້ຮະ? ໂດຍ. ອໍ ໂທ້ ຖອດເສື້ອໂລດບໍ່? ບໍ່ດອກເຄີຍເນາະ ເຮົາກໍຊ່ອຍນ້ອງເພິ່ນບໍ່ໄດ້ແລ້ວນີ້ເນາະ ເຮົາອອກໄປກໍໄມ້ຕາຍໂຄໂລ ພີ່ນ້ອງເອີຍເນາະ. ເອົ້າ ຄັນຊັ້ນກໍໃຫ້ນ້ອງເພິ່ນຄ່ອຍເຮັດໄປກໍແລ້ວກັນ ພີ່ນ້ອງເນາະ ມີແຕ່ໃຫ້ກຳລັງໃຈນ້ອງເພິ່ນເນາະ. ໂອ້ ໄປເນາະ ດຽວຊິໃຫ້ທາງບ່າວບຸນຊື້ເຄື່ອງຊູກຳລັງເຂົ້າມາໃຫ້ນ້ອງເພິ່ນກ່ອນ ພີ່ນ້ອງເນາະ. ແປັບໜຶ່ງ ພີ່ນ້ອງເນາະ ໂທບອກເພິ່ນກ່ອນ. ເຮັດຕາກຝົນນີ້ກໍແມ່ນຮຽບຮ້ອຍນະນີ້. ໂອ້ ເນາະ ໂອ້ ສະຕາດງ່າຍດີນີ້. ອໍ ບໍ່ຕ້ອງຢັນ ບໍ່ຕ້ອງຫຍັງເລີຍ. ພັນໄປເລີຍ ລວມໄປເລີຍ ພີ່ນ້ອງເນາະ ແວ່ນລົດລາວກໍໄດ້. ແຕ່ວ່າໄປພູໄປຜານີ້ສ່ຽງແທ້ໆເດ້ນີ້. ຕົງນ້ຳໄວ້ ເອີ ແມ່ນໆເນາະ ພໍດີອັນ ເຫັນວ່າຊ່າງເພິ່ນມາເທມາຫຍັງກະພໍໄດ້ໃຊ້ນ້ຳພົ່ນເອົາ. ໂອ້ ຊິບໍ່ເປັນໄຂ້ບໍ່? ໂຕ ຝົນແຮງເດ້ພີ່ນ້ອງເນາະ ຂໍໂທດຂໍອະໄພປ້າລຸງຫຼາຍໆເນາະ ເຮົາອອກໄປບໍ່ໄດ້ ອອກໄປກໍແມ່ນໄມ້ພັງໄມ້ເຈັ້ງເລີຍເນາະ. ອັນນີ້ກໍຊິໃຫ້ນ້ອງເພິ່ນ ນ້ອງເພິ່ນວ່າເພິ່ນຢາກເຮັດໄດ໋ ແທ້ໆບໍ່ໄດ້ໃຫ້ນ້ອງເພິ່ນເຮັດໄດ໋ ມັນເຢັນເພິ່ນວ່າເນາະ. ໂອ້ຍ ຝົນຟ້າມາແລ້ວພີ່ນ້ອງເນາະ. ປຽກແລ້ວບາດ ຊິບໍ່ເປັນໄຂ້ບໍ່ນ້ອງ? ເຮັດນ້ຳເຂົ້າກ້ອງພີ່ນ້ອງເນາະ. ໂອ້ ພິລຶກອີ່ຫຼີນີ້. ໃສ່ເອົາເກີບແດ່. ເນາະ ມີແຕ່ໃຫ້ກຳລັງໃຈນ້ອງເພິ່ນກໍແລ້ວກັນພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍໆ ທາງບ່າວເພິ່ນກໍອອກໄປບໍ່ໄດ້ ຢ້ານເປັນໄຂ້. ໂອ້ໂຕ ໂຕ ລົດເຂັນຊ່າງນີ້ຊິບໍ່ໝຸ່ນບໍ່ນ້ອງ? ລົດເຂັນຊ່າງຊິບໍ່ໝຸ່ນບໍ່? ຄ່ອຍໄດ໋ ນ້ອຍໆ ເອົາ ນ້ອຍໆ ເອົາ. ໄມ້ຫັກ. ໂອ້ຍ ຕະປູໄດ້ຫັ້ນ ຢ່າຫງາຍຕະປູຂຶ້ນມາ. ຢ້ຽມ. ໄປໃສລະ? ເອົາ ພີ່ນ້ອງເນາະ ຖືວ່າສຸດໆ ອີ່ຫຼີນີ້. ຝົນຕົກນີ້ມັນຈັ່ງເຢັນບໍ່ນ້ອງ? ເອົາຊ້ອນກັນແມ່ນ້ອງ ເອົາແປ້ນຕົວໃຫຍ່ນີ້ຂຶ້ນເທິງໂລດ. ຢ້ານນ້ອງເພິ່ນເປັນໄຂ້ຢູ່. ນັ້ນໆ ໂອ້ ເອົາຊ້ອນກັນໂລດນ້ອງ ໄມ້ແປ້ນນະ ເອົາໄມ້ແປ້ນທັບກັນໂລດ. ບໍ່ ແປ້ນນີ້ເອົາທັບຕົວນີ້ໂລດ. ແມ່ນ ຫັ້ນແຫຼະ. ເອົາ ນອນຢຸດເລີຍນີ້. ບອກໃຫ້ນ້ອງເພິ່ນວ່າພັກກ່ອນ ຢ້ານເປັນໄຂ້. ເອົາເພິ່ນໄປ ມາຈັບໃຫ້. ໂອ້ ຂ້ອຍເປັນໄຂ້ໄດ໋. ໄປແມ່ເຈົ້າ. ບໍ່ ຈັບກ່ອນໃຫ້ນະ. ບໍ່ ຂ້ອຍຊິເປັນໄຂ້ ຂ້ອຍເປັນໄຂ້ງ່າຍຢູ່ຊ້ຳ. ໃສ່ຢູ່ໄວ້ຢູ່ປ່າກ້ວຍ ພີ່ນ້ອງເອີຍເນາະ. ໂອ້ຍ ບອກໃຫ້ເຊົາກໍບໍ່ເຊົາເນາະ ກໍສຸດແລ້ວແຕ່ນ້ອງເພິ່ນກໍແລ້ວກັນເນາະ. ເປັນໄຂ້ກໍຫາຢາມາສູ່ນ້ອງເພິ່ນກິນ ລາວມັນຈັ່ງເຢັນລາວວ່າ. ໂອ້ໂທ້ ບໍ່ຕ້ອງໃສ່ຫຼາຍກໍໄດ້ນ້ອງ ລົດເພິ່ນຊິຫັກເດ້ຫະ ລົດຊ່າງເຈົ້າເດ້ຫະ. ໂອ້ ຝົນຕົກກໍບໍ່ຢຸດບໍ່ຢ່ອນອີ່ຫຼີອັນນີ້ເນາະ. ລາວມັກປຽກໆ ພີ່ນ້ອງເນາະ ມັນຈັ່ງເຢັນລາວອະ. ປົກກະຕິນ້ອງເພິ່ນແຫຼະເນາະ ມັນຮ້ອນອົບເອົ້າມື້ນີ້ ຮ້ອນອົບເອົ້າ ຝົນນຳລົງມາແລ້ວໄດ໋ພີ່ນ້ອງເນາະ. ຮ້ອນໝົກເຂົ້າມື້ນີ້ເນາະ. ໂອ້ ສູ້ຊີວິດເດ້ພີ່ນ້ອງເນາະ. ລາວຢາກແລ້ວ ລາວຢາກຢູ່ໃນງານນີ້ເນາະ ໃນຄວາມນ້ອງເພິ່ນນັ້ນແຫຼະເນາະ ພີ່ນ້ອງເນາະ. ເພາະວ່າເຮືອນເທິງເພິ່ນກະຟ້າລົມຝົນຕົກມາ ຊ່ວງນີ້ເປັນໜ້າຝົນຊ້ຳ ກະມີແຕ່ປຽກເປື້ອນ ມີແຕ່ນ້ຳຝົນຮົ່ວແຫຼະ. ຄ່ອຍເດີ ຄ່ອຍເດີ ຢຽບຕະປູຕະແປ້ງເດ້. ເນາະ ເບິດດິນໃນນີ້ ຈັກຊິໄປຂຸດເອົາດິນໃສບາດ. ຮື້ກອງໄມ້ແລ້ວພີ່ນ້ອງເນາະ ຮື້ກອງໄມ້ແລ້ວ ແລ້ວກໍເອົາດິນໄປຫັ້ນ ຊິໄດ້ຢູ່ເນາະ. ໂອ້ ບຸກປ່າຝ່າດົງມາແລ້ວ. ຂໍອະນຸຍາດລົດເຂັນຊ່າງເພິ່ນພັງເດ້. ໂອ້ໂຕ ຄ່ອຍໄດ້ນ້ອງ ບໍ່ພັກກ່ອນບໍ່? ພັກກ່ອນຢູ່ບໍ່? ພັກກ່ອນເນາະ ຢ້ານເປັນໄຂ້ເດ້. ເອົາ ພັກກ່ອນ ພັກກ່ອນ. ເຮີ້ຍ ຍູ້ກ່ອນ. ໂອ້ຍ ພີ່ນ້ອງເອີຍເນາະ ຍູ້ກ່ອນລາວວ່າ. ເອົາ ນ້ອງເພິ່ນເຮັດຊັ້ນ. ໂອ້ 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 ໄປສູ້ຊີວິດອີ່ຫຼີເດ້ພີ່ນ້ອງເນາະ. ວຽກນີ້ໜັກເອົາເບົາສູ້ ບໍ່ມີບົ່ນ ບໍ່ມີເວົ້າຫຍັງຈັກຄຳເນາະ. ຄັນວ່າຖາມນ້ອງເພິ່ນວ່າເມື່ອຍບໍ່? ເມື່ອຍເນາະ. ນ້ອງເພິ່ນເປັນຄົນຕົງໆ ເມື່ອຍກໍຄືເມື່ອຍ ບໍ່ເມື່ອຍກໍຄືບໍ່ເມື່ອຍ ເຮັດໄດ້ກໍຄືເຮັດ ເຮັດບໍ່ໄດ້ກໍຄືລອງ. ກໍຖືວ່າສຸດຍອດ ຫາຍາກແລ້ວໄວລຸ້ນສະໄໝນີ້ ຫຼືວ່າອາຍຸສ່ຳນີ້ເນາະ ທີ່ຢາກເຮັດວຽກເຮັດງານສູ້ທົນຂະໜາດນີ້ເນາະ. ກໍເພິ່ນກໍຂໍໂທດຂໍອະໄພພີ່ນ້ອງເນາະ ອອກໄປຖ່າຍທຳໃກ້ໆ ພີ່ນ້ອງເບິ່ງບໍ່ໄດ້ ອອກໄປກໍນ້ຳຖືກໂທລະສັບ ຖືກໄມຕາຍຂະລໍ. ເອົ້າ ກໍໂທ້ ໂອ້ເນາະ ຝົນກໍບາດຢຸດບາດແຮງເນາະນ້ອງເນາະ. ເມື່ອຍຢູ່ບໍ່? ເມື່ອຍນຳລໍ້ເນາະ. ເມື່ອຍກໍພັກໄດ້ນ້ອງ. ອໍ ດີ ລໍ້ເພິ່ນມັນບໍ່ຄ່ອຍດີແລ້ວເນາະ ລູກປືນບໍ່ຄ່ອຍດີແລ້ວ. ສອງຕັກ ສາມ ສີ່ ຫ້າ ຫົກ ເຈັດສ່ວນບາດໃຫຍ່ໆ ໂດຍເນາະ. 16 ບ່ວງເນາະ. ນີ້ຝົນກໍເລີ່ມຊາແລ້ວ. ເບິ່ງໄດ້ ຄ່ອຍໆ ໄດ້ນ້ອງໄດ້. ຈົກ ພົ້ວກໍບໍ່ມີ ຈອບກໍບໍ່ມີເນາະ ຈອບມີແຕ່ພົ້ວອັນດຽວ. ຊິສະໃຫ້ນ້ອງເພິ່ນເນາະ ໃຫ້ນ້ອງເພິ່ນນີ້ເຂົ້າມາ ເຮົາກໍຊິສະໃຫ້. ເອົາກອງໄວ້ນີ້ ສະບາດດຽວກໍໄດ້ເນາະ. ແລ້ວຈະຊ່ອຍກັນສະເອົາ. ເມື່ອຍແລ້ວບໍ່? ເຮັດແບບນີ້ແຫຼະ FC ບໍ່ເຫັນນ້ຳເຫື່ອເຮົາ. ເຮັດແບບນີ້ FC ຈັ່ງບໍ່ເຫັນເຫື່ອ. ໂດຍ. ເພາະວ່ານ້ຳປຽກ. ໂດຍ. ໂອ້ຍ ນ້ອງຊອນກໍເວົ້າໄປຕະຫຼົກແລ້ວ ລາວກໍໄດ້ ພີ່ນ້ອງເນາະ. ເຮັດແບບນີ້ແຫຼະ FC ຈັ່ງບໍ່ເຫັນເຫື່ອ ເພິ່ນວ່າເນາະ. ກໍຝົນຖືກແລ້ວເນາະ ແລ້ວບໍ່ເຫັນເຫື່ອແລ້ວເນາະນີ້. ເອີຍ ເອົາ ມື້ນີ້ກໍໄດ້ພາກັນຊື້ອຸປະກອນເນາະ ເປັນບານ ເປັນອັນບານພັບເນາະ ແລ້ວກໍຈັບມື ມືຈັບປະຕູເນາະ ແລ້ວກໍກຸນຈອກກຸນແຈ ທາງບ່າວບຸນ ທາງຈັນເພິ່ນໄດ້ຊື້ເຂົ້າມາສົມທົບກັນພີ່ນ້ອງເນາະ. ກໍງົບປະມານທີ່ວ່າສ້າງບ້ານໃຫ້ນ້ອງເພິ່ນນີ້ແຫຼະເນາະ ສ້າງຄົວເນາະ ແຕ່ວ່ານ້ອງເພິ່ນວ່າປ່ຽນໃຈ ບໍ່ເອົາເປັນຄົວກໍແລ້ວກັນເພິ່ນວ່າເນາະ ເສຍດາຍເພິ່ນວ່າເນາະ. ງາມແລ້ວກໍເຮັດເປັນບ່ອນພັກບ່ອນເຊົາ ບ່ອນຢູ່ບ່ອນຊົນບ່ອນເຊົາບ່ອນນອນເລີຍເນາະ. ແຕ່ວ່າຢາກເຮັດຄົວກໍຄືຊິເອົານ້ອຍໆກໍໄດ້ເພິ່ນວ່າເນາະ. ເມື່ອຍຢູ່ບໍ່ເນາະ? ເມື່ອຍຢູ່ເນາະ. ເມື່ອຍກໍເຊົາຕິເຮີ້ຍ. ໂດຍ. ເນາະ ເມື່ອຍກໍເຊົາ ເຂົາໄມ່ລັກກໍສູ້ຕໍ່ບໍ່? ນ້ອງຊອນເພິ່ນມັກມີຄຳຄົມແດ່ເນາະ. ເອົາ ຄ່ອຍກ່ອນ. ບໍ່ຕ້ອງຟ້າວ ບໍ່ຕ້ອງລີບ. ເດ້ ໝາກຈອບ ໂອ້ຍ ຫ່ານຢຽບຫຍັງແລ້ວນັ້ນ. ຈົກກັບໝາກຈົກເພິ່ນບໍ່ຈັກອັນນີ້. ອຶບ ຈອບງາຍລະງິງຢູ່ ກະແນມບໍ່ເຫັນບ່າວເຜິ້ງກະໄດ້. ອຶບ ເອົາເຕັມສ່ຳນັ້ນເລີຍບໍ່ນ້ອງ? ໂດຍ. ດຽວເພິ່ນມັນແຈບລົງເນາະ ດຽວຊ່າງເພິ່ນມາເກ່ຍເອົາເອງດອກເນາະ. ນີ້ຊ່າງເພິ່ນກະເມືອພັກແລ້ວພີ່ນ້ອງເນາະ ມື້ເຊົ້ານີ້ເພິ່ນມາຢູ່. ໂອ້ ດິນປຽກ ຊຸ່ມນ້ຳຊ້ຳ ຢຽບລົງງ່າຍຢູ່ດອກເນາະ. ເອົາ ເອົາ ສ່ຳນີ້ແຫຼະ ແບບວ່າງາມ. ເອົາສ່ຳເພິ່ນນີ້ພໍດີງາມ ຊ່າງເພິ່ນບອກບໍ່? ຫາກິນເຂົ້າກິນນ້ຳຢູ່ເດີເຈົ້າກະເດີ. ຊິລຸຍຢ່າງດຽວບໍ່ໄດ້ເດີເຮີ້ຍ. ເປັນລົມເປັນແລ້ງປະນີ້ຕາຍເນາະ. ເຮືອນຍັງບໍ່ທັນແລ້ວຊ້ຳກະໄດ້. ເຢັນບໍ່? ເຢັນ. ມັກບໍ່ແບບນີ້? ມັກ ເນາະ. ດົນນ້ອງເພິ່ນເດ້ພີ່ນ້ອງເນາະ ຄ່ອຍເຮັດໄປນ້ອງເອີຍເນາະ. ຈັກໜ້ອຍພຸ້ນແຫຼະ ຝົນຢຸດຝົນເຊົາ ແຫ້ງມັນໄຂ່ ຈັ່ງໄປຮື້ອອກໃນສັງກະສີນະເນາະ. ໂດຍ. ແລ້ວຈຶ່ງຮື້ອອກຫັ້ນ ກະຄືຊິໄດ້ດິນຢູ່ດອກເນາະ. ໂດຍ. ເອົ້າ ເຈົ້າກະຫາອາບນ້ຳພັກພົງພັກຜ່ອນຊະຊະເນາະ ດຽວໃຫ້ລຸງຈັນເພິ່ນມາ ມີແນວຊິເຊີໄພຈະໄດ້. ໂດຍ. ເນາະ. ເປັນຫຍັງເຈົ້າອະ? ຄືລາວອະ ເປັນເຄື່ອງມືນີ້ແຫຼະເນາະ ເຮັດໃຫ້ນ້ອງໃຊ້ຊີວິດງ່າຍຂຶ້ນພີ່ນ້ອງເນາະ. ເປັນຫຍັງນັ້ນກະຕິດຕາມທາງຊ່ອງລຸງຈັນກັນແລ້ວກັນພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ເຮົາກະຊິຂໍໂຕລາ ລ່ຳລາປ້າລຸງກ່ອນເນາະ ນ້ອງຊອນເນາະ. ໂດຍ ສະບາຍດີເນາະ. ເນາະ ຂອບມຸກຂອບໃຈທາງປ້າລຸງເພິ່ນທີ່ສົ່ງກຳລັງໃຈມາໃຫ້ນ້ອງຊອນ ບໍ່ຫວາດບໍ່ຫວັ່ນເລີຍພີ່ນ້ອງເນາະ. ໂດຍ. ນ້ອງຊອນລາວເປັນຄົນຂະຫຍັນ ກະຊີ້ແຫຼະຜົນລັບຂອງຄົນຂະຫຍັນເນາະນ້ອງເນາະ. ໂດຍ. ເອົາ ສູ້ໆ ເອົາເນາະ ຫາອາບນ້ຳອາບທ່າ ດຽວລຸງຈັນຊິມາ ມີແນວມາໃຫ້ເຈົ້າໄດ້ມື້ນີ້. ໂດຍ. ມີແນວໃຫ້ເຈົ້າເມື່ອຍກວ່າເກົ່າໄດ້ບາດນີ້ເນາະ. ໂດຍ. ເອົ້າ ເປັນຫຍັງນັ້ນກະ ຊວນອາເມນນີ້ຄັບ. ຊວນອາເມນນີ້ບໍ່? ເອົາ ຫາພັກຜ່ອນຈັກໜ້ອຍກ່ອນພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍໂຕລາລົງແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ຄລິບນີ້ເອົາເປັນວ່າສະບາຍດີພີ່ນ້ອງເນາະ.